ບາຍດີພີ່ນ້ອງ, ມື້ນີ້ມາພົບກັບບ່າວສຸກອິນດີອີກແລ້ວເນາະ. ບ່າວສຸກມື້ນີ້ຊິມາ ພີ່ນ້ອງມາຊົມໝາກຊົມພູສົດໆຈາກຕົ້ນທີ່ສວນໜ້າບ້ານຂອງພວກເຮົາເນາະ. ຖືວ່າປີນີ້ກໍຖືວ່າກຳລັງເລີ່ມເປັນໝາກ, ໂຕນີ້ໂຕກຳລັງໃກ້ຈະສຸກ ໃກ້ຈະເປັນກະມີ, ກຳລັງໃຫຍ່ກະມີ. ຖືວ່າງາມໆເນາະ. ຕົ້ນຂອງມັນກະຈະບໍ່ໃຫຍ່ປານໃດ, ຕົ້ນກະຈະປະມານນີ້, ແຕ່ວ່າໝາກກະຖືວ່າພໍໄດ້ເກັບເນາະ. ໝາກປີນີ້ຖືວ່າບໍ່ງາມສ່ຳປີກາຍ, ຖືວ່າ ແລ້ວກໍເປັນບໍ່ຫຼາຍປານໃດ, ແຕ່ວ່າເລື່ອງສຸກຫອມຫວານນີ້ຖືວ່າໂອເຄເລີຍ. ອັນນີ້ເປັນຕົ້ນທີໜຶ່ງ, ຈະມາເບິ່ງຕົ້ນທີສອງ. ຕົ້ນທີສອງຖັດມາ, ແຕ່ວ່າຕົ້ນນີ້ຈະໃຫຍ່ກວ່າຕົ້ນກ່ອນ. ຕົ້ນນີ້ກໍຫາກກຳລັງເປັນດອກກໍມີ ເປັນໝາກກໍມີ, ໂຕສຸກແລ້ວກໍມີ. ງາມເລີຍ. ເຮົາຈະມາເກັບຊົມພູໃຫ້ເບິ່ງເນາະ ວ່າມັນຈະໜ້າກິນສ່ຳໃດ. ນີ້ ແຕ່ວ່າໄດ້ລົງມາແລ້ວ. ໝາກງາມເລີຍ. ນີ້ກໍຖືວ່າມີເດ້ ຖືວ່າພໍພຽງ ຕົ້ນໝາກມ່ວງ ແຕ່ວ່າມັນບໍ່ເປັນໝາກ ປີນີ້ມັນເປັນໝາກບໍ່ຫຼາຍ ເປັນໝາກບໍ່ດີເນາະ. ຖືວ່າສວນໜ້າບ້ານເຕັມໄປດ້ວຍຕົ້ນໄມ້ມ່ວງ ຫຼາຍຊະນິດ ມີກໍມີ ໝາກພ້າວກໍມີ. ຖືວ່າຄລິບນີ້ບ່າວສຸກຂໍຈົບໄວ້ພຽງເທົ່ານີ້ເນາະ ແຕ່ກ່າວຄຳວ່າສະບາຍດີ.